ມື້ນີ້ກະຊິເຂົ້າໄປຫານ້ອງລິນດາ ກັນຍາ ພີ່ນ້ອງເອີຍເນາະ. ຕໍ່ ພີ່ນ້ອງເອີຍ ມື້ນີ້ກະຊິໄດ້ຊື້ເຂົ້າຂອງໄປໃຫ້ເພິ່ນເນາະ ຢາລ້າງຫົວບໍ ພີ່ນ້ອງເອີຍ. ກະຊື້ໄປແລ້ວເນາະ ຍັງເຫຼືອແຕ່ແປງສີແຂ້ວເພິ່ນວ່າ ພີ່ນ້ອງເອີຍ ຊິຊື້ແປງສີແຂ້ວໄປໃຫ້ເພິ່ນເນາະ. ນີ້ພີ່ນ້ອງເອີຍ ເຂົ້າມາຮ້ານຄ້າແລ້ວ ຊິເອົາໂຕໃຫຍ່ເລີຍພີ່ນ້ອງ ອັນນີ້. ແປງເດ້ ແປງກະມີບໍ? ຫຶ? ຢູ່ໃສລະບະ? ໂອ້ ນີ້ພີ່ນ້ອງເອີຍ ແປງຊິເອົາສາມອັນເນາະ. ໄປໃຫ້ ຊິຊື້ຈັກສາມສີ່ອັນພີ່ນ້ອງເອີຍ ໄປໃຫ້ນ້ອງເພິ່ນ. ຊິຊື້ໄຂ່ໄປນຳເນາະ ຝາກນ້ອງໆ ເອົາໄຂ່ແຜງໜຶ່ງ. ອັນນີ້ກະເປັນເງິນຂອງທາງອັນເອື້ອຍຈັນພີ່ນ້ອງເອີຍ ທີ່ເພິ່ນຝາກໄວ້ນຳພໍ່ຫຼ້າເນາະ ພີ່ນ້ອງເອີຍ. ເພາະວ່າພວກອັນ ພວກຢາງມັດຜົມອີ່ຫຍັງ ທາງພໍ່ຫຼ້າກະຊື້ໄປແລ້ວນະ. ໂອເຄພີ່ນ້ອງເອີຍ ຊິໃຫ້ເພິ່ນໄລ່ເງິນກ່ອນເນາະ. ມາຮອດເຮືອນຮອດຊານທາງນ້ອງລິນດາ ກັນຍາລະພີ່ນ້ອງເອີຍ ຊິເຂົ້າໄປຫາເພິ່ນກ່ອນພີ່ນ້ອງເອີຍ. ໂອ້ ໂທ້ ໂອ້ ລູກສິດລູກຫາທາງອາຈານເພິ່ນມາເປົ່າ ນີ້ ມາຕັດເວນຕັດກຳພີ່ນ້ອງເອີຍນີ້. ພາກັນເຮັດຫຍັງຢູ່ນີ້? ເຮັດ ຫຶ? ກວາດເຮືອນ. ເອົ້າ ກວາດເຮືອນ. ເອົາ ສະບາຍດີ. ສະບາຍດີ ສະບາຍດີ. ເອົ້າ ມື້ວານນີ້ຄືເຫັນອັນເປຍຜົມງາມ ບັດນີ້ຄືເຫັນເປຍ. ຫຶ? ລືມ. ລືມແລ້ວບໍ? ທັງສອງເລີຍ. ຫາກະອາບນ້ຳແລ້ວບໍ? ໂດຍ. ອາບນ້ຳແລ້ວເປຍຜົມເດີບັດນີ້ເດີ. ເອົາ ສະບາຍດີ. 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 ສະບາຍດີນົກ. ເອົາ ຢ່າເຮັດໃສ່ນ້ອງ. ແປງເດີ ເຫັນວ່າບໍ່ມີແປງເດີ ບໍ່ມີແປງຟັນ. ທີ່ເຫຼືອກະເອົາໄວ້ເດີ. ແບ່ງກັນຄົນລະອັນ ໃຫ້ນ້ອຍອັນໜຶ່ງເດີ. ບິນລີ້ກະບໍ່ມີກະໃຫ້ບິນລີ້ນຳແດ່ເດີ. ໄຂ່. ຂອບໃຈຫຼາຍ. ເອົາ ພາກັນຕົ້ມກິນເດີ ທອດກິນນຳແດ່. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ ທີ່ຮັບຊົມເບົາຫຼ້າຢູ່ພີ່ນ້ອງເອີຍເນາະ. ມື້ນີ້ກະຊິເຂົ້າໄປຫານ້ອງລິນດາ ກັນຍາ ພີ່ນ້ອງເອີຍເນາະ. ຕໍ່ພີ່ນ້ອງເອີຍ ຫຼັງຈາກມື້ວານນີ້ ພານ້ອງໆເພິ່ນເຮັດໄມ້ກວາດເນາະ ກວາດພື້ນເຮືອນຊານເນາະ ພື້ນຕາລ່າງແລ້ວ ທາງເບົາຫຼ້າກະ ມື້ນີ້ກະຊິໄດ້ຊື້ເຂົ້າຂອງໄປໃຫ້ເພິ່ນເນາະ ຢາລ້າງຫົວບໍ ພີ່ນ້ອງເອີຍ. ກະຊື້ໄປແລ້ວເນາະ ຍັງເຫຼືອແຕ່ແປງສີແຂ້ວເພິ່ນວ່າ ພີ່ນ້ອງເອີຍ ຊິຊື້ແປງສີແຂ້ວໄປໃຫ້ເພິ່ນເນາະ. ນີ້ພີ່ນ້ອງເອີຍ ເຂົ້າມາຮ້ານຄ້າແລ້ວ ຊິເອົາໂຕໃຫຍ່ເລີຍພີ່ນ້ອງ ອັນນີ້. ແປງເດ້ ແປງກະມີບໍ? ຫຶ? ຢູ່ໃສລະບະ? ໂອ້ ນີ້ພີ່ນ້ອງເອີຍ ແປງຊິເອົາສາມອັນເນາະ. ໄປໃຫ້ ຊິຊື້ຈັກສາມສີ່ອັນພີ່ນ້ອງເອີຍ ໄປໃຫ້ນ້ອງເພິ່ນ. ເອົາໜຶ່ງເນາະ ນີ້ ເພາະວ່າ ອັນນ່າ ຊິຊື້ໄຂ່ໄປນຳເນາະ ຝາກນ້ອງໆ. ເອົາໄຂ່ແຜງໜຶ່ງ. ອັນນີ້ກະເປັນເງິນຂອງທາງອັນເອື້ອຍຈັນພີ່ນ້ອງເອີຍ ທີ່ເພິ່ນຝາກໄວ້ນຳພໍ່ຫຼ້າເນາະ ພີ່ນ້ອງເອີຍ. ເພາະວ່າ ພວກຢາງມັດຜົມ ມັດຜົມອີ່ຫຍັງ ທາງວາລາກໍຊື້ໄປແລ້ວນະ. ໂອເຄ ພີ່ນ້ອງເອີຍ ຊິໃຫ້ເພິ່ນໄລ່ເງິນກ່ອນເນາະ. ທັງເບິດເທົ່າໃດ? 163,000. ໂອເຄ ພີ່ນ້ອງເອີຍ ດຽວວາລາກໍຊິຈ່າຍເງິນໃຫ້ເພິ່ນ 163,000 ກ່ອນເນາະ. ເອົາ 160,000 ເນາະ 63,000 ເນາະ. ກໍຕ້ອງຂອບບຸນຂອບຄຸນທາງເອື້ອຍຈັນເພິ່ນ ພີ່ນ້ອງເອີຍເນາະ ທີ່ຍັງເປັນຫ່ວງນ້ອງໆຢູ່ ພີ່ນ້ອງ. ເພິ່ນກໍຝາກເງິນໄວ້ເນາະ ໃຫ້ວາລາເວລາເຂົ້າໄປຢ້ຽມຢາມ ເພິ່ນວ່າກໍຊື້ເຂົ້າຂອງແນວທີ່ຈຳເປັນໄປໃຫ້ນ້ອງເພິ່ນເດີ ເພິ່ນບອກເນາະ. ວາລາກໍຊື້ຢາສີຟັນ ແລ້ວກໍໄຂ່ຫຍັງໄປໃຫ້ນ້ອງເພິ່ນນີ້. ໂອເຄ ພີ່ນ້ອງເອີຍ ທາງວາລາກໍຊິເຂົ້າໄປຢ້ຽມຢາມທາງນ້ອງລິນດາກັນຍາເລີຍເນາະ ພີ່ນ້ອງເນາະ. ໄປພົບພໍ້ກັນຢູ່ບ້ານເພິ່ນເລີຍເນາະ ພີ່ນ້ອງ. ພີ່ນ້ອງເອີຍ ທາງວາລາກະມາຮອດເຮືອນຮອດຊານທາງນ້ອງລິນດາກັນຍາລະ ພີ່ນ້ອງເອີຍ. ຊິເຂົ້າໄປຫາເພິ່ນກ່ອນ ພີ່ນ້ອງເອີຍ. ໂອ້ ໂອ້ ລູກສິດລູກຫາທາງອາຈານເພິ່ນມາເປົ່າ ນີ້ ມາຕັດເວນຕັດກຳ ພີ່ນ້ອງເອີຍ. ນີ້ ພາກັນເຮັດຫຍັງຢູ່ນີ້? ເຮັດ ຮະ? ກວາດເຮືອນ. ເອົ້າ ກວາດເຮືອນ. ເອົາ ສະບາຍດີ. ສະບາຍດີ ສະບາຍດີ. ເອົ້າ ມື້ວານນີ້ຄືເຫັນອັນເປຍຜົມງາມ ບັດນີ້ຄືເຫັນເປຍ. ຮະ? ລືມ. ລືມແລ້ວບໍ່? ທັງສອງເລີຍ. ຫາກໍອາບນ້ຳແລ້ວບໍ່? ໂດຍ. ອາບນ້ຳແລ້ວເປຍຜົມເດີບັດນີ້ເດີ. ເອົາ ສະບາຍດີ. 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 ສະບາຍດີນົກ. ເອົາ ຢ່າເຮັດໃສ່ນ້ອງ. ອັນນີ້ບັກຫຳ. ເອົາ ສະບາຍດີບັນລີ. ສະບາຍດີ. ລືມ ດັງທີ່ລືມ. ເອົ້າ ບັດນີ້ຊື້ເຄື່ອງຊື້ຂອງມາໃຫ້ເດີ. ໂດຍ. ອໍ ຕາລ່າງນີ້ສະອາດໄດ໋ບັດນີ້ເນາະ. ເບິ່ງດູ ຊິເລາະເບິ່ງໄປ ພາເລາະເບິ່ງແດ່ ສະອາດສະອ້າງຂຶ້ນເນາະ. ພຸ້ນ ເກັບຫຍັງນະພີ່ນ້ອງ. ເຮັດໄມ້ກວາດ ແລ້ວກະກວາດອອກເນາະ ໃບມົງໃບໄມ້ແຖວນີ້ເນາະ ທຳຄວາມສະອາດ. ປະ ຂຶ້ນໄປເທິງເຮືອນໄປ. ໄປ. ພີ່ນ້ອງເອີຍ ຊິຂຶ້ນໄປສຳຫຼວດເຮືອນຊານເພິ່ນສະອາດບໍ່ນໍມື້ນີ້? ໄປແລ້ວ. ຮະ ສະອາດຢູ່ບໍ່ເຮືອນຊານມື້ນີ້? ຮະ ໄປຂຶ້ນໄປເບິ່ງ. ເປີດໄປທາງໃດນີ້ຫະ? ໂອ້ ບໍ່ແມ່ນເດ້ນີ້ ເຮັດຜິດແລ້ວເດ້ນີ້ເນາະ. ເອົ້າ ປົກກະຕິເປີດຂຶ້ນ ເປີດເຂົ້າໃນພຸ້ນເດ້ນີ້. ສະອາດຢູ່ເນາະ. ໂອ້ ລັອກອີກບໍ່? ພີ່ນ້ອງເອີຍ ເອົ້າ ຊິໂປດລູກ ໂປດລະ ລັອກ ລັອກ ກົວ ນັ່ງລົງ. ນ້ອຍໄປໃສຊະນ້ອຍ? ນ້ອຍຢູ່ຕະຫຼາດ. ຊື້ແປ້ງມາໃຫ້ເດີນີ້ ແລ້ວກໍໄຂ່ນຳເດີ. ອັນນີ້ກະເປັນຈຸດປະສົງຂອງທາງອັນເອື້ອຍຈັນເພິ່ນເດີ. ແປ້ງນີ້ຊື້ຫ້າອັນພຸ້ນໃດເດີ ຫ້າຫົກອັນນີ້. ສອງ ຫຼືວ່າຫ້າ ຫ້າ ເອົາ ຫ້າອັນນີ້ ນີ້ເປັນແປ້ງເດີ. ເຫັນວ່າບໍ່ມີແປ້ງເດີ ບໍ່ມີແປ້ງຟັນ ທີ່ເຫຼືອກໍເອົາໄວ້ເດີ. ແບ່ງກັນຄົນລະອັນ ໃຫ້ນ້ອຍອັນໜຶ່ງເດີ. ບິນລີກໍບໍ່ມີ ກໍໃຫ້ບິນລີນຳແດ່ເດີ. ໄຂ່ ປິດໄວ້ເດີ ຂອບໃຈຫຼາຍ. ເອົາ ພາກັນຕົ້ມກິນເດີ ທອດກິນນຳແດ່. ຮະ? ບໍ່ມີນ້ຳມັນ. ບໍ່ມີນ້ຳມັນ. ເອົາແລ້ວ ລືມແລ້ວພີ່ນ້ອງເອີຍ. ຕົ້ມເອົາກໍໄດ້ຊະ ຕົ້ມເອົາກ່ອນເນາະ. ລືມນ້ຳມັນໄວ້ໃຫ້ເພິ່ນອີກບາດນີ້ພີ່ນ້ອງເອີຍເນາະ. ນີ້ ບາດນີ້ແປງຟັນເດີບາດນີ້. ແປງຄູ່ມື້ຫ້າມຖິ້ມເດ້ນີ້ ມັນເກົ່າຈັ່ງຖິ້ມ. ແປງສັກເດືອນໜຶ່ງສອງເດືອນຈັ່ງຖິ້ມເຂົາ ມັນອັນນັ້ນນະເດີ. ກໍເອົາໄວ້ໃນສ່ວນທີ່ເຫຼືອເນາະ. ນີ້ພີ່ນ້ອງເອີຍ ກະຊື້ມາໃຫ້ຊະເພິ່ນພີ່ນ້ອງເອີຍ ສອງເອື້ອຍນ້ອງນີ້ແຫຼະເນາະ. ເປັນຈັ່ງໃດ? ອັນເຂົາຊິເປີດເທີມມາເດ້ນີ້ ຄືວ່າ. ໂດຍ. ເນາະ ໄດ້ຍິນວ່າພອນວ່າຊິຊື້ອັນ ສົ້ງເສື້ອໃຫ້ບໍ? ໂດຍ. ແມ່ນບໍ? ຖ້າວ່າເພິ່ນຊື້ກະທາງວາລາຊິໄດ້ພາໄປໂຮງຮຽນເລີຍເດີ ເພາະວ່າທາງວາລາໄດ້ຖາມອຳນວຍການໂຮງຮຽນແຫຼະ ໄປແນ່ນອນແມ່ນບໍ? ເປີດເທີມອີກຈັກທິດໜຶ່ງນີ້ ວັນທີເທົ່າໃດລະນີ້? ບໍ່ຮູ້. ວັນຄານເນາະມື້ນີ້ເນາະ. ວັນຄານມື້ນີ້ ຊິໄດ້ເປີດເທີມແລ້ວ ເຈົ້າໄປເຂົ້າໂຮງຮຽນຫ້ອງໃຫຍ່ເດີ ຕັ້ງໃຈຮຽນຢູ່ບໍ່ນີ້? ຮະ? ຮະ? ຕັ້ງໃຈ. ຕັ້ງໃຈນະ. ຕັ້ງໃຈ. ຕັ້ງໃຈເດີ ຖ້າບໍ່ຕັ້ງໃຈແຫຼະກະຊິ ມີຢູ່ບໍ່? ຊິໄດ້ປິດໂຮງຮຽນໄດ້ບັດນີ້ເດີ ຊິບໍ່ໄດ້ປິດ ຊິໃຫ້ຄູເມືອແຫຼະ ຈ້າງກະຍັງບໍ່ໄດ້ ແລ້ວກະບໍ່ໄຫວແລ້ວບັດນີ້ເນາະ. ມີແຕ່ຕັ້ງໃຈເອົາເດີ ແຕ່ລະຄົນ. ມື້ວານນີ້ໄດ້ເຂົ້າໂຮງຮຽນຢູ່ບໍ່ແຫຼະ? ເຂົ້າ. ອໍ ນາຍຄູມາຄູ່ມື້ຢູ່ເນາະ. ພີ່ນ້ອງເອີຍ ເພິ່ນກໍມາຄູ່ມື້ຢູ່. ເປັນຈັ່ງໃດ ຢູ່ດີມີແຮງເນາະ? ກິນເຂົ້າອີ່ຫຍັງລະບໍ່ນີ້? ກິນແລ້ວ. ກິນກັບຫຍັງ? ກິນກັບແກງເຫັດ. ກິນກັບແກງເຫັດ. ໂອ້ ໄດ້ຈະໄປໄດ້ເຫັດຍາມນີ້? ປ້າຊື້ໃຫ້. ອໍ ກິນກັບປ້າກັບລຸງຄືເກົ່າເນາະ. ອັນນີ້ກໍເອົາໄປສູ່ເພິ່ນກິນຄືເກົ່າເດີ ເນາະ ພີ່ນ້ອງເອີຍ. ກິນແກງເຫັດເພິ່ນວ່າ ເຫັດອີ່ຫຍັງນະ? ເຫັດນາງຟ້ານະ. ຮະ? ໂດຍ. ເວົ້າຫຍັງກັນ ນິນດາ? ກໍວ່າ ອັນນັ້ນ ແລ້ວກໍບໍ່ໄດ້ໃຫ້ປ້າ. ມີແຕ່ວ່າອາບນ້ຳເດີ ຜູ້ໃຫຍ່ເພິ່ນບອກແນະນຳມາເດີ ອາບນ້ຳ ອັນນ່າ ແປງແຂ້ວ ມັນຈັ່ງໄດ້ແຫຼະເດີ. ບໍ່ໄດ້ແປງຈັກເດືອນແລ້ວນີ້? ໂດຍ. ດົນເຕີບແລ້ວບໍ່ໄດ້ແປງ? ໂດຍ. ຮະ? ໂດຍ. ບໍ່ໄດ້ແປງຈັກດີ້ເລີຍ? ໂດຍ. ແມ່ນບໍ່? 3 ວັນ. 3 ວັນ ແປ້ງບໍ່ມີນີ້ໃດ. ໂດຍ. ບາດນີ້ຈຳໄວ້ເດີ ແປ້ງໃຜແປ້ງມັນເດີ. ອາບນ້ຳກໍສະດວກສະບາຍຂຶ້ນແລ້ວຫວາ ຄືວ່າໄດນ້ຳມັນກໍສັດດົງໆເນາະ. ຕອນນີ້ອາກາດກຳລັງອຸ່ນຂຶ້ນ ອາບນ້ຳກໍໄດ້ເດ້ນີ້. ຄ່ຳມາແລ້ວຢາກຂີ້ຄ້ານແລ້ວ ມັນໜາວເນາະ ແມ່ນບໍ່ລິນດາ? ໂດຍ. ກັນຍາ. ໂດຍ. ອາບຄູ່ມື້ເດີ. ໂດຍ. ເປັນຈັ່ງໃດ ເປັນຫວັດຫາໄຄແດ່ບໍ່? ຍັງເປັນຫວັດ. ຮະ? ຮະ? ເປັນໄອໄຄແດ່ນະ? ໂດຍ. ໄຄແດ່? ໂດຍ. ບໍ່ໄດ້ໄອປານໃດເນາະ. ສະນັ້ນວ່າຊິພາໄປຫາໝໍ ພີ່ນ້ອງເອີຍ ກໍເລີຍວ່າເປັນໄຄແດ່ເນາະ ພີ່ນ້ອງເອີຍ. ບາດນີ້ຖ້າໄດ້ໄປເຂົ້າໂຮງຮຽນ ອັນນ່າ ຕ້ອງຕັ້ງໃຈເດີ. ຖ້າເພິ່ນຊື້ ຊື້ຫຍັງໃຫ້ຮຽນ ຊື້ລົດຖອກລົດຖີບຫັ້ນແຫຼະ ຕັ້ງໃຈເດີ. ຊິໄດ້ມີຄວາມຮູ້ແຫຼະ ແມ່ນບໍ່ແຫຼະ? ຄວາມຮູ້ກະ ອັນນ່າ ເພິ່ນທີ່ເພິ່ນຊ່ອຍກໍບໍ່ໄດ້ໄດ້ນຳເຈົ້າດອກ ເຈົ້າໄດ້ເອງຄວາມຮູ້ເດີ. ເພິ່ນສະໜັບສະໜູນຊຸມເຈົ້າ ເພິ່ນຢາກໃຫ້ຊຸມເຈົ້າຮຽນໜັງສືເນາະ ຢາກໃຫ້ເປັນຄົນດີ ແລ້ວກໍຢາກໃຫ້ໃຊ້ຊີວິດ ອັນນ່າ ໃນໂລກຂອງເຮົານີ້ແຫຼະ ແບບດຽວກັບຄົນອື່ນທີ່ເຂົາຮຽນໜັງສືຫັ້ນແຫຼະ ເຂົາມີຄວາມຮູ້ເນາະ ເພາະໝູ່ບໍ່ຕົວະເຮົາເນາະ ໄປໃສມາໃສກໍໄດ້. ຕັ້ງໃຈເດີ ໄດ້ຍິນບໍ່? ລິນດາ ຄິດຫຍັງຢູ່ນີ້? ຄິດຫຍັງຢູ່ຫວາ? ຄືນັ່ງເຫງົາ ເຫງົາຢູ່ເນາະ. ແມ່ນອັນນ່າ ເຮັດຈະຄືໄກ່ຕິດຟາກ ເຫງົາ ພີ່ນ້ອງເອີຍ. ກະໜ້າສົງສານພີ່ນ້ອງເອີຍ ເວລາຊ່ອຍໄປແລ້ວ ແລ້ວກະຍັງເປັນຫ່ວງເປັນໃຍ ຄິດຮອດຄິດເຖິງເຂົາເຈົ້າຢູ່ເນາະ. ຈະເຮັດຈັ່ງໃດເນາະ ມັນບໍ່ມີພໍ່ມີແມ່ ລຳບາກແດ່ແຫຼະເນາະ. ລຳບາກບໍ່ ການທີ່ເຮົາບໍ່ມີພໍ່ມີແມ່ນີ້ເນາະ? ເປັນການທີ່ຂາດຫຍັງເຈົ້າວ່າ ຂາດຄວາມອົບອຸ່ນບໍ່? ແມ່ນ. ຂາດບໍ່? ໂດຍ. ເນາະ ຖ້າພໍ່ແມ່ເຮົາຍັງຢູ່ນີ້ ເຮົາກໍຊິບໍ່ເປັນແບບນີ້ຫວາ. ອັນນີ້ກະເນາະ ຊິໃຫ້ທາງອັນ ນ້ອງລິນດາ ແລະກະກັນຍາເດີ ຂອບຄຸນອັນທາງແມ່ຈັນເດີ ຫຼືວ່າທາງເອື້ອຍຈັນຢູ່ທາງອັນຮົງກົງເນາະ. ໂດຍ. ມື້ນັ້ນຄືວ່າເພິ່ນກະອັນນ່າໂທມາ ແລ້ວກະໃຫ້ນ້ອງເພິ່ນຄຸຍນຳຢູ່ ພີ່ນ້ອງເອີຍ. ໂດຍ. ເປັນໃດ ເພິ່ນກໍເວົ້າດີບໍ່? ພິ່ນສອນຢູ່ບໍ່ລະ? ໂດຍ. ນັ້ນແຫຼະ ເພິ່ນກໍເຮັດຕາມເພິ່ນເດີ. ເພິ່ນບອກກໍໄດ້ກະ ເພາະວ່າການທີ່ຜູ້ໃຫຍ່ເພິ່ນ ອັນນ່າ ເຫັນ ແລະເພິ່ນຊ່ວຍເຫຼືອ ເພິ່ນກໍເປັນຫ່ວງ ເພິ່ນອີ່ດູສົງສານ ດູຕົນເນາະ. ໂດຍ. ລູກກຳພ້ອຍວ່າຊັ້ນຊະ ພໍ່ແມ່ຕາຍເບິດເນາະ. ໂດຍ. ເຂົາກຳພ້າກໍຍັງ ອັນນ່າ ຍັງວ່າເປັນລູກກຳພ້າພໍ່ ກຳພ້າແມ່ຊີ້ນະ ກຳພ້ອຍ ກຳພ້າ ກຳພ້ອຍ ພີ່ນ້ອງເອີຍເນາະ. ໂດຍ. ບໍ່ມີພໍ່ມີແມ່ກະມີແຕ່ຕົວເຈົ້າແຫຼະ ຜູ້ທີ່ເປັນຜູ້ໃຫຍ່ແດ່ ຜູ້ທີ່ສອນນ້ອງ ມັດຜົມ ອາບນ້ຳ ສະຫົວ ໄດ້ສະກັນຢູ່ບໍ່ນີ້? ບໍ່. ນັ້ນແຫຼະ ເປຍຜົມໃສ່ກິບຄືເຈົ້າຫັ້ນແຫຼະ. ມື້ນີ້ອາບນ້ຳແລ້ວແຫຼະເນາະ. ກໍເລີຍບໍ່ໄດ້ເປຍຜົມເນາະ ພີ່ນ້ອງເອີຍ. ເປັນແນວໃດ? ເຫງົາຫະ? ເປັນແນວໃດ? ເຮັດຄືບໍ່ສະບາຍນີ້ເນາະ. ເອົາ ສູ້ໆໄປເດີ. ໂດຍ. ຈັກໜ້ອຍຄູມາກໍເຂົ້າໂຮງຮຽນເດີ. ໂດຍ. ຕັ້ງໃຈຮຽນນຳແດ່ເດີ ເນາະ ພີ່ນ້ອງເອີຍ. ກໍຢາກໃຫ້ນ້ອງເພິ່ນເປັນໜັງສືຫັ້ນແຫຼະເນາະ. ທາງພຸ້ນ ຄອບຄົວສີ່ແມ່ລູກຫັ້ນກໍບໍ່ມີໃຜເປັນໜັງສືຈັກຄົນເລີຍ ພີ່ນ້ອງເອີຍ. ແຕ່ລະຄົນຈັກຊິເຮັດຈັ່ງໃດ ລຳບາກອີ່ຫຼີຫຼໍ ເນາະ. ກໍມີແຕ່ວ່າຊ່ອຍຊ່ຳຊ່ອຍໄດ້ ພີ່ນ້ອງເອີຍ ທາງອອນລາຍກໍໄດ້. ອັນນີ້ກໍການຮ່ຳການຮຽນກໍເປັນຈຸດປະສົງຂອງທາງເອື້ອຍອ້າຍເພິ່ນເນາະ ທີ່ວ່າເພິ່ນອອກທຶນມາ ເວລາກໍເຮັດ ຢາກໃຫ້ນ້ອງເພິ່ນນີ້ແຫຼະເປັນໜັງສື ແລ້ວກໍທາງອັນຜູ້ທີ່ອອກທຶນເນາະ ຄືທາງເອື້ອຍອ້າຍເພິ່ນກໍຢາກໃຫ້ຊຸມເຈົ້າເປັນໜັງສືເນາະ. ຢາກໃຫ້ມີຄວາມຮູ້ເນາະ ຄວາມຮູ້ຕິດຕົວ ເປັນກະ ເພິ່ນບໍ່ໄດ້ເປັນນຳເຮົາດອກ ຄືເພິ່ນເສຍສະຫຼະສ່ຳໃດເນາະ ຈົກເງິນເນາະ ທີ່ເພິ່ນຫາມາໄດ້ ມີແບ່ງຊ່ວຍເຫຼືອ ຢາກໃຫ້ຊຸມເຈົ້າມີຄວາມຮູ້ເນາະ. ທີ່ເພິ່ນສົງສານກະ ເພາະຊຸມເຈົ້າບໍ່ມີໃຜ ບໍ່ມີພໍ່ ບໍ່ມີແມ່ເນາະ ມີແຕ່ປ້າລຸງ ແລ້ວກະ ສ່ຳນັ້ນກະດ້ວຍຄວາມທຸກຍາກກໍວ່າແມ່ນ ພີ່ນ້ອງເອີຍເນາະ ບໍ່ມີບ່ອນຢູ່ອາໄສເນາະ. ທາງທີມງານເຮົາກະ ແລ້ວກະທາງຜູ້ໃຫຍ່ໃຈດີທີ່ວ່າຊ່ອຍເຮັດເຮືອນນີ້ ເພິ່ນກະເຮັດໃຫ້ລຽບຮ້ອຍເບິດແລ້ວ ກະມີແຕ່ຕັ້ງໃຈໃໝ່ສູ້ຕໍ່ໄປ. ເຮົາກະລຳບາກໃຈຢູ່ບໍ່ວ່າເຮົາບໍ່ມີໃຜສັ່ງສອນຢູ່ແບບນີ້? ສ່ວນຫຼາຍນີ້ກໍຍ້ອນວ່າບໍ່ມີໃຜສັ່ງສອນ ແລ້ວຈັ່ງວ່າຢາກຝາກເຂົ້າໂຮງຮ່ຳໂຮງຮຽນ ຈະໄດ້ມີຄວາມຮູ້ ຈະໄດ້ບໍ່ມີປົມດ້ອຍ. ຖ້າເຮົາຮຽນໜັງສືກໍ ເຮົາຄິດວ່າມີປົມດ້ອຍບໍ່? ເຮົາຄິດວ່າເຮົາມີປົມດ້ອຍໃນໃຈບໍ່? ແບບບໍ່ມີເນາະ. ຢ້ານວ່າບໍ່ມີພໍ່ມີແມ່ ເຮົາກໍມີປົມດ້ອຍ ຍັງບໍ່ມີພໍ່ມີແມ່ຫັ້ນແຫຼະເນາະ. ບໍ່ມີຜູ້ຄອຍບອກຄອຍສອນເນາະ. ປ້າລຸງເພິ່ນກໍບອກຢູ່ບໍ່ແຫຼະ? ບອກຢູ່ເນາະ. ຟັງເພິ່ນເດີ. ເພິ່ນບອກຫຍັງກໍເຊື່ອຟັງເພິ່ນເດີ. ທາງຊຸມເຮົາກໍຊ່ອຍໄດ້ ຕັ້ງແຕ່ນີ້ແຫຼະ ສ່ຳທີ່ຊ່ອຍໄດ້ເນາະ ເປັນເຮືອນເປັນຊານກໍລຽບຮ້ອຍເບິດແຫຼະ. ຊື້ທີ່ດິນ ເຈາະນ້ຳບາດົງບາດານໃຫ້ເນາະ ເຮັດຫ້ອງນ້ຳໃຫ້ລຽບຮ້ອຍເບິດແຫຼະເນາະ. ໂດຍ ໂດຍ. ກໍມີແຕ່ວ່າເຈົ້າຫາເຊື່ອຟັງອັນພີ່ນ້ອງເນາະ ກໍບໍ່ມີໃຜ ກໍມີແຕ່ວ່າລຸງຂອງເຈົ້າກໍຄືອ້າຍຂອງແມ່ເຈົ້າເນາະ. ເພິ່ນກໍສາຍເລືອດຊຸມເຈົ້າເດ້. ຊຸມເຮົາກໍຊ່ອຍແນະນຳເນາະ ຄືວ່າຊີ້ແຫຼະ ແບບວ່າແນະນຳແນວໃດມັນບໍ່ຖືກ ແນວໃດມັນອັນນ່າຜິດ ເຮົາກໍບອກສ່ຳທີ່ບອກໄດ້ເນາະ. ສອງມາກະໃຫ້ເຊື່ອຟັງຄູຫັ້ນແຫຼະເນາະ. ແນວເຮົາຊິເປັນໜັງສືເນາະ ເພິ່ນບອກໂຕນັ້ນໂຕນີ້ກະຈົດຈຳເອົາໄວ້ເນາະ. ຈັ່ງໃດກະສູ້ຕໍ່ໄປເດີ ເປັນກຳລັງໃຈໃຫ້ພີ່ນ້ອງເອີຍ. ເອົາ ບັດນີ້ກະຂອບບຸນຂອບຄຸນເພິ່ນເດີ ທາງເອື້ອຍຈັນ. ເອົາ ຂອບມຸກຂອບຄຸນແມ່ຈັນຢູ່ຮົງກົງ ໂດຍ ທີ່ຊື້ 70 ພັນໃຫ້ລູກ ກໍຕ້ອງຂອບມຸກຂອບໃຈຫຼາຍໆ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ອາຍຸໝັ້ນຂວັນຍືນ ຫາເງິນຫາຄຳກໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄຳປາດຖະໜາເດີ. ສາທຸ ສາທຸເນາະ. ເຈົ້າມີຫຍັງຢາກບອກເພິ່ນບໍ່? ຢ້ານວ່າມີຄວາມໃນໃຈຢາກບອກທາງເອື້ອຍຈັນເພິ່ນຜູ້ທີ່ຊ່ອຍເຮົາ. ບໍ່. ຫຶ? ບໍ່ມີ ຫຼາຍໄປບໍ່ ເນາະ ບໍ່ມີເນາະ. ຢ້ານວ່າຢາກ ອັນ ບອກແນວນັ້ນແນວນີ້ ທີ່ເຮົາບໍ່ເປັນຫັ້ນເດ້ເນາະ ສິ່ງທີ່ເຮົາບໍ່ຮູ້ບໍ່ຫຍັງຫັ້ນເດ້. ເພິ່ນກໍໄດ້ເພິ່ນບອກເຈົ້າຢູ່ມື້ນະ ເພິ່ນບອກມື້ນັ້ນ ເພິ່ນບອກເຈົ້າຈັ່ງໃດຊະ? ເພິ່ນໂທມາມື້ນັ້ນເດ້ ບອກວ່າໃຫ້ອາບນ້ຳ ສຳຄັນ ໝີຜົມ ຫັ້ນເດ້ ໃສ່ກິບ ຫັ້ນເດ້ ຊື້ກິບໃຫ້ລະເດ້ຫະ ໃສ່ເດີບາດນີ້ເດີ. ໃສ່ເດ້ ງາມໆແຫຼະເດ້ ຄືນ້ອງອັນນະ ຄືເອື້ອຍເຈົ້າ ຮະ ໃສ່ກິບໄວ້ມັນຈັ່ງງາມ. ໃສ່ເສື້ອແຂນຍາວ ໃສ່ເສື້ອແຂນຍາວ ເວລາອາກາດມັນຮ້ອນມັນຫຍັງເດີ ໃສ່ສົ້ງແຂນຍາວ ເສື້ອແຂນຍາວເດີ ຊຸມເຈົ້າເດີ. ໂດຍໆ ເອົ້າ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ມື້ນີ້ກໍໄດ້ມາອັບເດດ ແລ້ວກໍມາຕິດຕາມເບິ່ງຄອບຄົວນ້ອງລິນດາຄືເກົ່າ ພີ່ນ້ອງເອີຍ ແລ້ວກໍກັນຍາເນາະ ມາຢ້ຽມຢາມເພິ່ນ ພີ່ນ້ອງເອີຍເນາະ. ກໍຊື້ເຂົ້າຂອງມາໃຫ້ເນາະ ເປັນທີ່ຮຽບຮ້ອຍແລ້ວເນາະ. ກໍຕ້ອງຂອບບຸນຂອບຄຸນທາງເອື້ອຍຈັນເພິ່ນເນາະ ພີ່ນ້ອງເອີຍ ຂໍໃຫ້ເພິ່ນມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ພີ່ນ້ອງເອີຍ ປາສະຈາກໂລກໄພໄຂ້ເຈັບເນາະ ມີແຕ່ຄວາມສຸກຄວາມຈະເລີນເນາະ. ເອົ້າ ພີ່ນ້ອງເອີຍ ຈະເລີນໃນສິນໃນທຳເນາະ ຈະເລີນໃນໜ້າທີ່ການງານ ພີ່ນ້ອງເອີຍ ສາທຸເນາະ. ສາທຸ ທາງວາລາກະຊິໄດ້ຂໍຕົວລ່ຳລາກ່ອນເດີ ລິນດາ ພົບພໍ້ກັນໃໝ່ອີກຄລິບໜ້າ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ ບາຍບາຍ.